ສະບາຍດີ FC ໝົດທຸກຄົນ ຍິນດີເຂົ້າສູ່ຊ່ອງນ້ອຍເມືອງລອງເນາະ. ມື້ນີ້ນ້ອຍຊິພາທຸກຄົນມາຊົມບັນຍາກາດຍາມແລງກັບທົ່ງນາງາມໆນີ້. ທາງຫຼັງນີ້ເຂົ້າກຳລັງອອກ ສວຍງາມມາກ. ແລ້ວກໍຊິໄປເກັບຫອຍເນາະ. ອຸປະກອນເຮົາກໍຊິເອົາຄຸມານີ້. ບັນຍາກາດຍາມແລງກັບເຂົ້ານາງາມໆ. ໂອ້ ເຂົ້າກຳລັງອອກນີ້ ສວຍງາມມາກ. ເຂົາເອີ້ນວ່າເຂົ້າໄທ. ນີ້ອຸປະກອນເຮົາຊິເອົາອັນນີ້ມາສອນ ໄປເບິ່ງນຳກັນເລີຍວ່າໄດ້ຫຼາຍແລ້ວ. ເຮົາເກັບຫຼາຍໂພດ ບໍ່ມີຫຼາຍເນາະ ມີກໍຫອຍບໍ່ນ້ອຍເດີ ນີ້ ກໍໄດ້ໜ້ອຍດຽວ ຈະເປັນຫອຍແບບນີ້ເນາະ ເປັນຫອຍແບບນີ້ ຄືອັນຫອຍປາກໂປ້ໜ້ອຍໜຶ່ງ ແຕ່ວ່າບໍ່ແມ່ນເນາະ ຄືຫອຍປາກກວ້າງຫັ້ນ. ໂຕນີ້ໄດ້ເອົາຂີ້ອອກ ຊິກິນໄດ້ ມັນມີຂີ້ຢູ່ໃນນີ້. ຖ້າແມ່ນໂຕຫອຍໂປ້ແທ້ໆ ແມ່ນບໍ່ໄດ້ເອົາຂີ້ອອກເນາະ ມີແຕ່ເຮົາລ້າງແລ້ວກໍຕັດໂຕຫົວມັນອອກແລ້ວກໍໄດ້ແລ້ວ. ໄປ ຕຶກຊາ. ບໍ່ຢາກລົງກໍເລີຍເອົາໂຕນີ້ຕັກມາ ຕັກແບບນີ້. ເລືອກເອົາໂຕໃຫຍ່ ໂຕນ້ອຍເຮົາກໍປ່ອຍລົງ. ເຢັນມາກ ລົມພັດມາເຢັນດີ. ຫອຍຈະຢູ່ບ່ອນນ້ຳຕົກແບບນີ້ເນາະ. ນ້ຳຕົກ. ຫອຍໃຫຍ່ມາກ. ນີ້ໜ້ອຍໜຶ່ງແລ້ວ. ໂອເຄ ໂອເຄ ຊະ. ສຸດ. ໃຫຍ່ມາກ ໃຫຍ່ສຸດ. ຖ່າຍແມ່ຄູ່ແມ່ພັນໄດ້ນະ. ໂອ້ຍ. ໂອ້ ຕົວໃຫຍ່. ຄູນສອງເນາະ. ນີ້ຫອຍປາກໂປ້ຈະແມ່ນແບບນີ້ເນາະ. ແລ້ວຕົວນີ້ແມ່ນຄືຫອຍປາກກວ້າງ ຕ່າງກັນ ປາກມັນຈະກວ້າງນະ ຫອຍປາກໂປ້ມັນຈະມົນໆ ນ້ອຍໆ. ໜ້ອຍຊິເກັບແຕ່ບ່ອນນີ້ກໍຊິກັບແລ້ວເນາະ ເພາະວ່າມັນຊິຄ່ຳແລ້ວ ມີຄວາມຫຼາຍ ກິນແລ້ວເອົາແຕ່ໂຕໃຫຍ່. ນີ້ຄວາມຫຼາຍ ຊິຖອກໃສ່ຢູ່ຄຸ. ນີ້ ເດັກຄວາມຫຼາຍ. ພໍແລ້ວເນາະ ກຽມກັບບ້ານ. ໂປຕາຍ. ຫອຍມີສາມຊະນິດນີ້ ໂຕນີ້ມັນຫອຍນ້ອຍໆ. ໝົດແລ້ວ ໄປຕໍ່. ເຫັນມັນຍັງຢາກເກັບຢູ່. ກັບ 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 ກັບ.